ະຖານີໂທລະພາບທີວີລາວ. ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຈັດງານປະກວດນາງສາວລາວ 2016. ນາງສາວລາວ 2016 ຈະແມ່ນໃຜ? ຂໍເຊີນບັນດາທ່ານພົບກັບຜູ້ເຂົ້າປະກວດ ໝາຍເລກ M6 ເຖິງ M10. ສະບາຍດີ, ໝາຍເລກ M6 ນາງ ສະຕິວ ແສງສຸລິດ, ອາຍຸ 21 ປີ, ມາຈາກແຂວງຊຽງຂວາງ, ພູກູດມີໄຊ, ທົ່ງໄຫຫີນລືນາມ, ສາວງາມເມືອງພວນ, ເຊີນຊວນທ່ຽວຊົມແຂວງວິລະຊົນ. ສະບາຍດີ, ໝາຍເລກ M7 ນາງ ເພັດສະໄໝ ຊານະວົງ, ອາຍຸ 24 ປີ, ມາຈາກນະຄອນຫຼວງວຽງຈັນ. ການສຶກສາຄືອາວຸດແຫຼມກ້າທີ່ສາມາດນຳພາເຮົາໄປສູ່ອະນາຄົດທີ່ສົດໃສ. ສະບາຍດີ, ໝາຍເລກ M8 ນາງ ລັດດາວັນ ພົມມາລາ, ອາຍຸ 22 ປີ, ມາຈາກແຂວງຈຳປາສັກ. ຍິງໃດສົມບູນດ້ວຍເຮືອນສາມນ້ຳສີ່ ເປັນຍິງດີເລີດລ້ຳ ສົມຄວນແທ້ແມ່ເຮືອນ. ສະບາຍດີ, ໝາຍເລກ M9 ນາງ ອາພັດສະລິນຍາ ລາຊະບຸດ, ອາຍຸ 18 ປີ, ມາຈາກແຂວງຄຳມ່ວນ. ຄວາມເປັນລາຊາບໍ່ໄດ້ຢູ່ທີ່ມົງກຸດ, ຄວາມເປັນມະນຸດບໍ່ໄດ້ຢູ່ທີ່ເສື້ອຜ້າ, ແຕ່ສິ່ງທີ່ຊົງຄຸນຄ່າ ຄືວາຈາ ແລະ ຈິດໃຈ. ສະບາຍດີ, ໝາຍເລກ M10 ນາງ ແອນນາລີ ທາລາສິນ, ອາຍຸ 21 ປີ, ມາຈາກນະຄອນຫຼວງວຽງຈັນ. ຈົ່ງມີຄວາມສຸກກັບຊີວິດຂອງຕົນເອງ, ໂດຍທີ່ບໍ່ຕ້ອງໄປປຽບທຽບກັບຊີວິດຂອງຄົນອື່ນ. ທ່ານສາມາດຮ່ວມໂຫວດເພື່ອໃຫ້ກຳລັງໃຈທັງ 20 ໝາຍເລກ ເພື່ອໃຫ້ໄດ້ຕຳແໜ່ງຂວັນໃຈມະຫາຊົນ ໂດຍການພິມ M ຕາມດ້ວຍໝາຍເລກທີ່ທ່ານມັກ, ຕາມດ້ວຍໝາຍດາວ ແລະ ຕາມດ້ວຍຄະແນນ. ທ່ານສາມາດໂຫວດໄດ້ເຖິງ 100 ຄະແນນຕໍ່ຄັ້ງ ແລ້ວສົ່ງໄປທີ່ໝາຍເລກ 1481 ເຄືອຂ່າຍ ETL ແລະ ລາວໂທລະຄົມ, 1 ຄະແນນຕໍ່ 1000 ກີບ ແລະ ລຸ້ນຮັບຂອງລາງວັນໂທລະສັບຫຼາຍລາງວັນ. ຕິດຕາມຮັບຊົມການປະກວດຮອບຕັດສິນໃນວັນທີ 8 ຕຸລາ 2016 ນີ້ ທີ່ໂຮງແຮມແລນມາກແມ່ຂອງ, ຖ່າຍທອດສົດຜ່ານທາງໂທລະພາບທີວີລາວ HD ເລີ່ມຕັ້ງແຕ່ເວລາ 19 ໂມງເປັນຕົ້ນໄປ.